ກໍຂໍຂອບໃຈນັກຮ້ອງຄູ່ເນາະ ຂອບໃຈນຳນັກຮ້ອງເຮົາ ຍານາງແອນນີ ຫວັງວ່າຄົງຈະມາປະກອບສ່ວນໃນລຳວົງຮອບຕໍ່ໄປ. ທາງເຈົ້າພາບເຮົາມີລາຍການຫຍັງບໍ່? ລຳວົງຮອບຕໍ່ໄປ ຂໍຈັດພິເສດແກ່ທຸກໆທ່ານເຊັ່ນກັນເນາະ ບໍ່ວ່າສະມາຄົມເລົ່າລື ສະມາຄົມໜຸ່ມເສລີ ພາກສ່ວນຕ່າງໆ ມາຈາກໃກ້ຈາກໄກ ມາໃຫ້ກຽດ ຫຼືວ່າມາເປັນສັກຂີພະຍານໃຫ້ແກ່ 10 year anniversary ເນາະ ຫຼືວ່າຄູ່ບ່າວສາວ. ຂໍຖືເປັນກຽດເຊີນແຂກຜູ້ມີກຽດທຸກທ່ານເນາະ ນຳພາຂວັນໃຈພວງມາໄລຂອງທ່ານຂຶ້ນໄລ່ລຳໃນລຳວົງຮອບຕໍ່ໄປ. ບັນເລງໂດຍຄະນະໜຸ່ມຈຳປາ ຂໍເຊີນ. ສົມມຸດວ່າ ຄັນເຈົ້າເປັນເມຍອ້າຍ ຂໍສອດສອງແມ່ນສອງໄດ້ຢູ່ບໍ່ແມ່ເອີຍ? ແລະຫອມແກ້ມລະມຸນ ກ່ອນຊິອອກຈາກບ້ານໄປຫາສູ່ກ່ອນ. ຍາມມື້ແລງມັນກໍມາຮອດບ້ານ ຫອມສອງ